ກະຊວງອຸດສາຫະກຳ ແລະ ການຄ້າ ຮ່ວມມືກັບບໍລິສັດ AIDC Tech ຈຳກັດ ຊຸກຍູ້ການຫັນເປັນດິຈິຕອນ ແລະ ພັດທະນາລະບົບທັນສະໄໝ. ພິທີລົງນາມເຊັນສັນຍາວ່າດ້ວຍການຮ່ວມມືພັດທະນາ ແລະ ບໍລິການລະບົບທັນສະໄໝຂອງກະຊວງອຸດສາຫະກຳ ແລະ ການຄ້າ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືສຶກສາຄວາມເປັນໄປໄດ້ໃນການຈັດຕັ້ງປະຕິບັດແຜນການຫັນເປັນດິຈິຕອນ ລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດ AIDC Tech ຈຳກັດ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການຮ່ວມລົງນາມຂອງປະລິນຍາເອກ ບົວວັນ ວີລະວົງ ຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech ເຊິ່ງມີທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ບົວຄົງ ນາມມະວົງ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ພ້ອມດ້ວຍບັນດາຕາງໜ້າຈາກກະຊວງ, ຄະນະຜູ້ບໍລິຫານຈາກພາກທຸລະກິດ ແລະ ລັດວິສາຫະກິດຕ່າງໆ ເຂົ້າຮ່ວມເປັນສັກຂີພິຍານ. ພິທີລົງນາມເຊັນສັນຍາວ່າດ້ວຍການຮ່ວມມືພັດທະນາ ແລະ ບໍລິການລະບົບທັນສະໄໝຂອງກະຊວງອຸດສາຫະກຳ ແລະ ການຄ້າ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືສຶກສາຄວາມເປັນໄປໄດ້ໃນການຈັດຕັ້ງປະຕິບັດແຜນການຫັນເປັນດິຈິຕອນໃນມື້ນີ້ ຖືເປັນນິມິດໝາຍອັນສຳຄັນຢ່າງຍິ່ງໃນການຍົກລະດັບ ແລະ ຫັນວຽກງານຂອງຂະແໜງອຸດສາຫະກຳ ແລະ ການຄ້າໃຫ້ກາຍເປັນທັນສະໄໝ. ຈຸດປະສົງຫຼັກຂອງໂຄງການນີ້ແມ່ນການສ້າງ ແລະ ພັດທະນາລະບົບຕິດຕາມຄຸ້ມຄອງແບບດິຈິຕອນແບບຄົບວົງຈອນ ທີ່ຈະເປັນເຄື່ອງມືອຳນວຍຄວາມສະດວກໃຫ້ແກ່ພາກລັດໃນການຄຸ້ມຄອງບໍລິຫານ, ທັງຍັງຊ່ວຍສ້າງຄວາມໂປ່ງໃສ, ຫຼຸດຜ່ອນຂັ້ນຕອນ ແລະ ເພີ່ມທະວີຄວາມສະດວກສະບາຍໃຫ້ແກ່ບັນດາຜູ້ປະກອບການ ແລະ ພາກເອກະຊົນໃນການພົວພັນວຽກງານຕ່າງໆ. ພວກເຮົາຈະກ້າວເຂົ້າສູ່ຍຸກດິຈິຕອນຢ່າງເຕັມຕົວ ເພື່ອຊຸກຍູ້ເສດຖະກິດຂອງຊາດໃຫ້ຂະຫຍາຍຕົວຢ່າງກ້າວກະໂດດ.